ຊ້ຊີວິດຢູ່ໃຕ້ດິນນີ້ບໍ່ອົດຕາຍແນ່ນອນເນາະ ໃຊ້ຢູ່ໄທ. ໂອ້ ເນີ້ຍ ໂອ້ ທຸກຄົນ ມັນແບບ ເຂົານີ້ວ່າມັນຄືໂລກແຫ່ງອະນາຄົດແຮງເນີ້ຍ ເຖິງຍຸກທີ່ແບບວ່າຄົນໄທໃຊ້ຊີວິດຢູ່ໃນໃຕ້ດິນໄດ້ແລ້ວເນາະພີ່ນ້ອງ ສ້າງອານາຈັກຢູ່ໃຕ້ດິນແລ້ວຕອນເນີ້ຍ. ເຊິ່ງທີ່ຄອນນີ້ຢືນຢູ່ຕອນນີ້ ຄອນນີ້ຍ່າງຢູ່ຕອນນີ້ ກໍຄືເປັນໃຕ້ດິນເນາະທຸກຄົນ ຟັງບໍ່ຜິດ ຢູ່ໃຕ້ດິນ ມີອາກາດຫາຍໃຈປົກກະຕິເລີຍທຸກຄົນ ມີໄຟຟ້າ ເຫັນບໍ່? ຢູ່ໃຕ້ດິນກໍມີໂຄສະນາ ຫຼາຍໂຄສະນາເລີຍອີກເນາະທຸກຄົນ. ຂ້າງບົນນີ້ຍັງເປັນຊັ້ນໃຕ້ດິນຢູ່ນະ ອັນນີ້ບໍ່ໄດ້ອອກຈາກໃຕ້ດິນແລ້ວເນາະທຸກຄົນ ຍັງເປັນຊັ້ນໃຕ້ດິນຢູ່ນະ ໃຊ້ຊີວິດຢູ່ໃຕ້ດິນເປັນເລື່ອງປົກກະຕິ. ໂອ້ ທຸກຄົນ ມີຮ້ານຂາຍຂອງ ມີຫຼາຍຢ່າງ ຈະເລີນແຮງເນາະ. ສະບາຍດີ ສະບາຍດີພີ່ນ້ອງປ້ອງປາຍໝົດສູ່ຜູ້ສູ່ຄົນເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຄອນນີ້ Channel ຫຼືວ່າຄອນນີ້ບ່າວລາວ. ມື້ນີ້ຄອນນີ້ກໍຄືມາຫາຖ່າຍຄລິບນັ້ນແຫຼະພີ່ນ້ອງ. ຕອນນີ້ຢູ່ທີ່ສະຖານີລົດໄຟຟ້າໃຕ້ດິນສາມຍ່ານເນາະທຸກຄົນ ກໍເລີຍແບບຄິດຂຶ້ນມາວ່າ ເອະ ປະເທດໄທນະມີໃຕ້ດິນຫຼາຍແຮງເນາະພີ່ນ້ອງເນາະ ແບບສະຖານີລົດໄຟຟ້າໃຕ້ດິນ ມີຫ້າງໃຕ້ດິນ ເຊິ່ງແບບທຸກບ່ອນທີ່ໃຫຍ່ໆນະ ມັກຈະມີໃຕ້ດິນ. ຄອນນີ້ກໍເລີຍແບບວ່າ ເອະ ຕອນນີ້ນະ ເຖິງຍຸກທີ່ແບບວ່າຄົນໄທໃຊ້ຊີວິດຢູ່ໃນໃຕ້ດິນໄດ້ແລ້ວເນາະພີ່ນ້ອງ ສ້າງອານາຈັກຢູ່ໃຕ້ດິນແລ້ວຕອນເນີ້ຍ ກໍຄືບໍ່ຈຳເປັນຕ້ອງແບບວ່າຢູ່ແຄ່ບົນໜ້າດິນ ຫຼືວ່າບົນຕຶກສູງໆເນາະ ແຕ່ວ່າຢູ່ໃຕ້ດິນເອງ ປະເທດໄທກໍຄືແບບມີທຸກຢ່າງແລ້ວພີ່ນ້ອງ. ດຽວຄອນນີ້ຈະມາຖ່າຍໃຫ້ເບິ່ງເລີຍວ່າ ໃຕ້ດິນປະເທດໄທນະຍິ່ງໃຫຍ່ສ່ຳໃດເນາະ ເຂົາເຈົ້າສ້າງມາ ແລ້ວກະສາມາດແບບວ່າເດີນທາງໄດ້ເນາະ ຈາກສະຖານີລົດໄຟຟ້າໄປຫ້າງ ແລ້ວກະຂຶ້ນໄປຂ້າງບົນເນາະ ອີ່ຫຍັງແບບເນີ້ຍ ສະດວກສະບາຍແຮງ. ເຊິ່ງແທບຈະເປັນແບບວ່າ ຕອນເນີ້ຍຄົນໄທນະໃຊ້ຊີວິດຢູ່ໃຕ້ດິນ ມີອານາຈັກຢູ່ໃຕ້ດິນນຳແລ້ວເນາະທຸກຄົນ. ມັນສຸດຍອດແຮງນະ ຄອນນີ້ວ່າບໍ່ເຄີຍເຫັນຢູ່ລາວມີໃຕ້ດິນອີ່ຫຍັງແບບນີ້ເນາະ ແບບເລິກໆນຳ ແລ້ວກະໃຫຍ່ນຳເນາະທຸກຄົນ. ປະເທດໄທຖືວ່າເປັນປະເທດທີ່ສຸດຍອດ ແລ້ວກະພັດທະນາໄດ້ໃນຫຼາຍໆດ້ານແລ້ວເນາະທຸກຄົນເນາະ. ໄປ ດຽວຄອນນີ້ພາມາເບິ່ງວ່າ ຄືວ່າ ຄອນນີ້ຄືເວົ້າວ່າ ເອະ ຄົນໄທອາໄສຢູ່ໃນໃຕ້ດິນ ສ້າງອານາຈັກຢູ່ໃຕ້ດິນ ມັນເວີໄປແລ້ວບໍ່? ແລ້ວກະມັນຊິອາໄສຢູ່ແນວໃດ ຊິມີອາກາດຫາຍໃຈບໍ່? ດຽວຄອນນີ້ຈະພາທຸກຄົນມາເບິ່ງເລີຍເນາະ. ເນີ້ຍທຸກຄົນ ອັນນີ້ກໍຄືເປັນສະຖານີລົດໄຟຟ້າໃຕ້ດິນເນາະທຸກຄົນ. ກະມີຮ້ານຂາຍອາຫານເນາະ ນີ້ເນາະ ເພິ່ນຂາຍອາຫານ ແລ້ວກະມີຕູ້ ATM ເນາະ ຝັ່ງນີ້ເຫັນບໍ່? ຕູ້ ATM ນີ້ແທບຊິມີທຸກທະນາຄານເລີຍ. ອັນນີ້ກໍເປັນບ່ອນກົດຊື້ຕົ໋ວລົດໄຟຟ້າເນາະ. ຫຼັງຈາກທີ່ເຮົາຊື້ຕົ໋ວບ່ອນນີ້ແລ້ວ ເຮົາກໍສາມາດແບບວ່າຍ່າງເຂົ້າໄປໃນສະຖານີລົດໄຟຟ້າເພື່ອທີ່ຈະເດີນທາງໄປໃສກໍໄດ້ເນາະ ຫຼາຍໆສະຖານີເລີຍ. ແລ້ວກະທາງນີ້ກໍຄືຈະເປັນທາງເຊື່ອມເພື່ອທີ່ຈະຍ່າງໄປຫ້າງເນາະ ຫ້າງສາມຍ່ານມິດທາວນ໌ເນາະທຸກຄົນ. ເບິ່ງແດ່ ສາມາດຍ່າງລອດໃຕ້ດິນເນາະ ເຊື່ອມຕໍ່ຈາກລົດໄຟຟ້າໃຕ້ດິນໄປຫ້າງໄດ້ນະ. ຄອນນີ້ກໍເລີຍແບບວ່າ ໂອ້ ປະເທດໄທເຂົາເຈົ້າສຸດຍອດໃນນີ້ ເຂົາເຈົ້າສ້າງອຸໂມງຍ່າງຈາກລົດໄຟຟ້າໃຕ້ດິນເຊື່ອມຕໍ່ກັບຫ້າງໄດ້ເນາະ. ເບິ່ງແດ່ທຸກຄົນ ຍິ່ງໃຫຍ່ແຮງເນາະ ແບບນີ້ເລີຍນະ. ອັນນີ້ກໍຄືແບບເປັນທາງແບບກວ້າງແຮງ ຖ້າຢູ່ບ້ານເຮົາກໍປະມານສອງເລນເນາະທຸກຄົນເນາະ. ເຊິ່ງທີ່ຄອນນີ້ຢືນຢູ່ຕອນນີ້ ຄອນນີ້ຍ່າງຢູ່ຕອນນີ້ ກໍຄືເປັນໃຕ້ດິນເນາະທຸກຄົນ ຟັງບໍ່ຜິດ ຢູ່ໃຕ້ດິນ. ແລ້ວຄົນໄທກໍຄືແບບຫຼາຍແຮງຢູ່ໃຕ້ດິນນະ ມີທຸກຢ່າງເລີຍທຸກຄົນ ມີຮ້ານຂາຍອາຫານ ມີຕູ້ ATM ເນາະ ແລ້ວກະສາມາດຍ່າງເຊື່ອມຕໍ່ຈາກຫ້າງ ຈາກລົດໄຟຟ້າໄປຫ້າງໄດ້ເນາະ. ຄອນນີ້ຈະພາທຸກຄົນຍ່າງໄປເບິ່ງເລີຍວ່າ ຄອນນີ້ບໍ່ໄດ້ເວົ້າເວີນະ. ເນີ້ຍທຸກຄົນ ພໍຍ່າງອອກມາຈາກສະຖານີລົດໄຟຟ້າໃຕ້ດິນແມ່ນບໍ່? ຝັ່ງນີ້ກໍສາມາດຍ່າງໄປຝັ່ງຈຸລາໄດ້ເນາະ ແລ້ວກໍຝັ່ງນີ້ກໍສາມາດຍ່າງໄປຂ້າງບົນໄດ້ເນາະ ອອກໄປຂ້າງບົນ. ແລ້ວຝັ່ງນີ້ກໍຄື ໂອ້ໂຫ ຫຼາຍແຍກເກີນ ຂະໜາດຢູ່ໃຕ້ດິນຍັງມີຫຼາຍແຍກຂະໜາດນີ້ເນາະ. ອັນນີ້ກໍຄືຍ່າງໄປຫ້າງເນາະທຸກຄົນເນາະ ເປັນຫ້າງສາມຍ່ານເນາະ. ດຽວຄອນນີ້ຈະພາທຸກຄົນຍ່າງໄປເບິ່ງວ່າ ໄລຍະເວລາເຂົາເຈົ້າສ້າງອຸໂມງນີ້ຍາວບໍ່ ສ້າງໄປຫ້າງນີ້ສ້າງແບບໃດເນາະ. ມີອາກາດຫາຍໃຈປົກກະຕິເລີຍທຸກຄົນ ມີໄຟຟ້າ ເຫັນບໍ່? ຢູ່ໃຕ້ດິນກໍມີໂຄສະນາ ຫຼາຍໂຄສະນາເລີຍ. ໃນນີ້ກໍຊິມີລິບ ເຫັນບໍ່ທຸກຄົນ? ມີລິບນຳ ຍ່າງມາເລື້ອຍໆ. ເນີ້ຍ ຊິບອກໃຫ້ຄອນນີ້ວ່າຄົນໄທເຂົາເຈົ້າແທບຊິອາໄສຢູ່ໃຕ້ດິນ ມີອານາຈັກຢູ່ໃຕ້ດິນໄດ້ແນວໃດເນາະທຸກຄົນເນາະ. ບໍ່ໄດ້ເວົ້າເວີນະ ໃຊ້ຊີວິດຢູ່ໃຕ້ດິນໄດ້ ມີອາກາດຫາຍໃຈປົກກະຕິ ແລ້ວກະອາກາດເຢັນນຳເນາະ. ຄວາມຮູ້ສຶກຂອງຄອນນີ້ທີ່ຢູ່ໃຕ້ດິນຕອນນີ້ ບໍ່ໄດ້ຮູ້ສຶກວ່າຕົວເອງຢູ່ໃຕ້ດິນເລີຍເນາະ ຮູ້ສຶກແບບວ່າຢູ່ໃນຕຶກປົກກະຕິ ແຕ່ວ່າທີ່ຈິງແລ້ວນະຢູ່ໃຕ້ດິນ ແຕ່ວ່າແອເຢັນ ມີອາກາດຫາຍໃຈ ມີໄຟຟ້າປົກກະຕິທຸກຄົນ. ຖ້າມີສົງຄາມນີ້ລົງມາຢູ່ໃຕ້ດິນແບບເນີ້ຍ ທຸກຄົນວ່າຈະລອດບໍ່? ໃຕ້ດິນນີ້ເຂົາເຈົ້າສ້າງມາເພື່ອທີ່ຈະໃຫ້ເຮົາສາມາດຫຼົບລະເບີດ ຫຼື ນິວເຄລຍ ຖ້າມີສົງຄາມໃນອະນາຄົດໄດ້ບໍ່ເນາະ? ຄອນນີ້ບໍ່ແນ່ໃຈ. ໂອ້ ທຸກຄົນ ຖືວ່າເປັນອຸໂມງທີ່ຍາວເນາະ ສາມາດຍ່າງເຊື່ອມຕໍ່ໄດ້ຫຼາຍຫ້າງແຫຼະ. ຄົນຫຼາຍແຮງທຸກຄົນ. ອຸໂມງບໍ່ແມ່ນອຸໂມງແຄບໆນະ ບໍ່ແມ່ນອຸໂມງທຳມະດາ ອຸໂມງມີແອ ມີໄຟຟ້າ ມີຄົນຍ່າງແບບຄຶກຄື້ນ ແລ້ວກະຍ່າງເຊື່ອມຕໍ່ຈາກໄປລົດໄຟຟ້າໄປຫ້າງໄດ້ແບບສະດວກສະບາຍເນາະ. ໃນຫ້າງກໍມີຊຸບເປີມາເກັດ ມີຮ້ານຂາຍຂອງ ເບິ່ງແດ່ທຸກຄົນ. ເນີ້ຍ ໂອ້ໂຫ ນີ້ມັນອະວະກາດຊັດໆເລີຍເນີ້ຍ. ທຸກຄົນ ອັນນີ້ເປັນອຸໂມງທີ່ວ່າເຮົາຈະສາມາດຍ່າງໄປຫ້າງໄດ້ເນາະ ຈາກລົດໄຟຟ້າ. ເນຍ ທຸກຄົນ ມັນແບບ ເຂົາຮຽກວ່າມັນຄືໂລກແຫ່ງອະນາຄົດແຮງເນຍ ໂລກອະນາຄົດເລີຍ. ເບິ່ງ ສຸດຍອດ. ໂອ້ໂຫ ປະເທດໄທຫຼິ້ນໃຫຍ່ຈັດໃຫຍ່ແທ້ພີ່ນ້ອງ. ເບິ່ງ ຄົນເດີນຫຼາຍຄຶກຄື້ນແຮງ. ຕອນນີ້ບໍ່ໄດ້ຮູ້ສຶກວ່າຕົວເອງຢູ່ໃຕ້ດິນແລ້ວທຸກຄົນ, ຮູ້ສຶກວ່າຕົວເອງຢູ່ໃນອະວະກາດແລ້ວ. ໂລກແຫ່ງອະນາຄົດແລ້ວຕອນເນີ້ຍ. ເວີເກີນນະ ປະເທດໄທນະ, ແທບຊິມາຢູ່ໃຕ້ດິນແລ້ວທຸກຄົນ. ມີອານາຈັກໃຕ້ດິນ ອັນນີ້ໃຜບໍ່ຮູ້ ຄົນນີ້ຊິຕັ້ງສາຍາວ່າອານາຈັກໃຕ້ດິນແຫ່ງປະເທດໄທລະກັນນະ. ໂອ້ ສຸດຍອດແຮງທຸກຄົນ, ງາມແຮງ ແລະ ແອຄືເຢັນ ສາມາດຫາຍໃຈໄດ້ປົກກະຕິເລີຍ. ໂອ້ ຂໍ້ນີ້ບອກເລີຍວ່າເຫຼືອເຊື່ອແຮງເນາະພີ່ນ້ອງ ວ່າມີປະເທດໜຶ່ງທີ່ສ້າງອຸໂມງໃຕ້ດິນໄດ້ຍິ່ງໃຫຍ່ໄດ້ຍາວຂະໜາດນີ້ເນາະ, ເຊື່ອມຕໍ່ຈາກລົດໄຟຟ້າໄປຫ້າງ ແລ້ວກະບໍ່ລວມສະຖານີລົດໄຟຟ້າທີ່ຢູ່ໃຕ້ດິນອີກຫຼາຍໆສະຖານີ. ຂໍ້ນີ້ວ່າເປັນປະເທດທີ່ຕ້ອງຈະເລີນ ແລ້ວກະພັດທະນາຢ່າງດຽວບໍ່ພໍເນາະ, ຕ້ອງເປັນປະເທດທີ່ມີເງິນ ແລ້ວກະລວຍເນາະທຸກຄົນ, ຕ້ອງເປັນປະເທດທີ່ລວຍ ແລ້ວຈັ່ງຊິເອົາເງິນແບບມາສ້າງແບບ ຈະອີ່ຫຍັງທີ່ມັນແບບເປັນໂລກອະນາຄົດໄດ້ຂະໜາດນີ້ເນາະ. ໄປ ດຽວຂ້ອຍນີ້ຈະພາທົວຕໍ່ເລີຍ. ອັນນີ້ເປັນອຸໂມງເນາະທຸກຄົນ, ເປັນອຸໂມງໂລກແຫ່ງອະນາຄົດເນາະ, ສາຍາຂ້ອຍນີ້ຕັ້ງໃຫ້ທຸກຄົນ, ຄົນຢູ່ຂ້າງຫຼັງຫຼາຍໆ. ດຽວຂ້ອຍນີ້ຈະພາຍ່າງໄປຫ້າງສາມຍ່ານເນາະທຸກຄົນ ດ້ວຍອຸໂມງ. ນີ້ທຸກຄົນ ອອກຈາກອຸໂມງມາເນາະ, ເຮົາກະຊິຂຶ້ນໄປຂ້າງບົນອີກເນາະທຸກຄົນ. ຂ້າງບົນນີ້ຍັງເປັນຊັ້ນໃຕ້ດິນຢູ່ນະ, ອັນນີ້ບໍ່ໄດ້ອອກຈາກໃຕ້ດິນແລ້ວເນາະທຸກຄົນ, ຍັງເປັນຊັ້ນໃຕ້ດິນຢູ່ນະ. ເຮົາສາມາດຍ່າງແບບເຊື່ອມຕໍ່ໃຕ້ດິນໄດ້ຫຼາຍໆຢ່າງເລີຍເນາະ. ຂ້ອຍນີ້ເຖິງບອກວ່າປະເທດໄທນະ ແທບຈະເປັນ ມີອານາຈັກທີ່ຢູ່ໃຕ້ດິນນຳແລ້ວ ບໍ່ໄດ້ເວົ້າເວີເນາະທຸກຄົນ. ເນຍ ຂຶ້ນມາເນຍກະຈະເປັນຫ້າງເນາະ, ຫ້າງສາມຍ່ານມິດທາວນ໌ທຸກຄົນ, ມີຊຸບເປີມາເກັດ ມີຮ້ານຂາຍຂອງ ມີທຸກຢ່າງ ມີຮ້ານອາຫານ ມີທຸກຢ່າງເລີຍ. ເນຍ ຂຶ້ນມາຊັ້ນນີ້ຍັງເປັນຊັ້ນໃຕ້ດິນຢູ່ເນາະທຸກຄົນ, ບໍ່ໄດ້ແມ່ນຊັ້ນຂ້າງບົນຢູ່ນະ. ເນຍ ໃຊ້ຊີວິດກັນແບບປົກກະຕິເລີຍຢູ່ໃຕ້ດິນ ເປັນເລື່ອງທຳມະດາຂອງຄົນຢູ່ເມືອງກຸງໄປແລ້ວນະທຸກຄົນ. ເນຍ ທີ່ທຸກຄົນເຫັນຢູ່ທັງໝົດນີ້ຄືໃຕ້ດິນໝົດເລີຍເນາະ, ເປັນໃຕ້ດິນ ໃຊ້ຊີວິດຢູ່ໃຕ້ດິນ ເປັນເລື່ອງປົກກະຕິ. ໂອ້ ທຸກຄົນ ມີຮ້ານຂາຍຂອງ ມີຫຼາຍຢ່າງ ຈະເລີນແຮງເນາະ. ຫ້າງນີ້ຕ້ອງເປັນ ອາດຈະເປັນຂອງເອກະຊົນສ້າງເນາະພີ່ນ້ອງເນາະ. ເນຍ ພໍປະເທດຈະເລີນພັດທະນາປະເທດເນາະ ກະມີນາຍທຶນ ມີປະຊາຊົນກະລວຍຂຶ້ນ ມີວຽກເຮັດງານທຳເນາະທຸກຄົນເນາະ. ວ້າວ ເນຍ ໃຕ້ດິນນະນີ້ ຢູ່ໃຕ້ດິນ ຢູ່ໃຕ້ດິນໝົດເລີຍ. ເນຍ ໃຊ້ຊີວິດຢູ່ໃຕ້ດິນເປັນເລື່ອງປົກກະຕິນະ. ເນຍ ທຸກຄົນກະຄືຊິວແຮງເນາະ. ເນຍ ໂອ້ໂຫ ກວ້າງໃຫຍ່ໄພສານ ໃຊ້ຊີວິດຢູ່ໃຕ້ດິນເປັນເລື່ອງປົກກະຕິໄປແລ້ວ. ນີ້ ມີຫຍັງນີ້ ATM ເນາະ, ມີທະນາຄົງທະນາຄານ ມີຮ້ານຂາຍຂອງກິນແບບນີ້ເລີຍ ຫຼາຍຢ່າງເລີຍ. ເນຍ ໂອ້ໂຫ ໃຊ້ຊີວິດຢູ່ໃຕ້ດິນນີ້ບໍ່ອົດຕາຍແນ່ນອນເນາະ, ໃຊ້ຢູ່ໄທ. ໂອ້ ທຸກຄົນ ອັນນີ້ເປັນຊຸບເປີມາເກັດທີ່ຢູ່ໃຕ້ດິນເລີຍເນາະ. ເນຍ ເປັນຊຸບເປີມາເກັດ. ໄປ ດຽວຂ້ອຍນີ້ຈະພາທຸກຄົນອອກໄປຈາກໃຕ້ດິນເນາະ ບັດນີ້ເນາະ, ຈະພາອອກໄປຈາກໃຕ້ດິນແລ້ວ. ເນຍ ຕ້ອງຂຶ້ນບັນໄດເລື່ອນອີກຊັ້ນໜຶ່ງເນາະ ຈັ່ງຊິອອກຈາກໃຕ້ດິນໄດ້. ນີ້ ຕອນນີ້ກະຂ້ອຍນີ້ຈະພາທຸກຄົນອອກໄປຈາກໃຕ້ດິນເນາະ, ກົວທຸກຄົນອຶດອັດ ຢ້ານຄົນເບິ່ງອຶດອັດ, ແຕ່ວ່າຂ້ອຍນີ້ຢູ່ໃຕ້ດິນບໍ່ໄດ້ຮູ້ສຶກອຶດອັດອີ່ຫຍັງເລີຍ. ຈະເລີນແຮງທຸກຄົນ, ຕອນນີ້ກຳລັງຊິອອກຈາກໃຕ້ດິນແລ້ວ, ເປັນຊັ້ນໃຕ້ດິນທັງໝົດເລີຍ, ໃຫຍ່ແຮງ ຍ່າງຈົນເມື່ອຍ. ໂອ້ ນີ້ເລີຍ ຕອນນີ້ອອກມາຈາກໃຕ້ດິນແລ້ວ. ຂຶ້ນມາຈາກໃຕ້ດິນກະ ໂອ້ ຮູ້ສຶກວ່າຢູ່ຊັ້ນໃຕ້ດິນເຢັນກວ່າຊັ້ນຂ້າງບົນອີກ. ຂຶ້ນມາຂ້າງບົນແລ້ວຮ້ອນເນາະທຸກຄົນເນາະ. ນີ້ລະພີ່ນ້ອງ ຊິບອກໃຫ້ຄົນນີ້ວ່າ ຢູ່ກຸງເທບປະເທດໄທນະ ເຂົາເຈົ້າແທບມີອານາຈັກຢູ່ໃຕ້ດິນແລ້ວເນາະ, ໃຊ້ຊີວິດຢູ່ໃຕ້ດິນເປັນເລື່ອງປົກກະຕິ. ຊິບອກໃຫ້ຄົນນີ້ວ່າແນວໃດ ເພາະວ່າໃຕ້ດິນຍັງຍິ່ງໃຫຍ່ອະລັງການຂະໜາດນີ້ເນາະ. ໂອ້ໂຫ ປະເທດໄທຖືວ່າສຸດຍອດແຮງທຸກຄົນ, ສ້າງອີ່ຫຍັງທີ່ແບບວ່າຈະເລີນແຮງເນາະ, ແບບວ່າເປັນໂລກແຫ່ງອະນາຄົດໄປແລ້ວເນາະ. ຫຼາຍໆຢ່າງທີ່ປະເທດອື່ນຍັງບໍ່ທັນມີ, ແຕ່ວ່າຢູ່ປະເທດໄທກໍຄືແທບຈະມີທຸກຢ່າງເລີຍເນາະ. ນີ້ທຸກຄົນ, ຂ້ອຍນີ້ບໍ່ໄດ້ອວຍເນາະ, ຂ້ອຍນີ້ວ່າ ຖ່າຍຕາມຄວາມຈິງເລີຍ. ເຫັນບໍ່ ຢູ່ປະເທດໄທນະ ມີອຸໂມງ ມີໃຕ້ດິນຫຼາຍແຮງເນາະ, ບໍ່ວ່າຈະຫ້າງນີ້ ຫຼືວ່າຫ້າງອື່ນໆອີກ ກໍມີຫຼາຍຫ້າງເລີຍທີ່ມີໃຕ້ດິນ, ບໍ່ໄດ້ມີແຕ່ຫ້າງດຽວເນາະ. ແທບໃຊ້ຊີວິດເປັນຢູ່ໃຕ້ດິນ, ເປັນຄົນໃຕ້ດິນໄປແລ້ວເນາະ, ສ້າງອານາຈັກຢູ່ໃຕ້ດິນເນາະທຸກຄົນ. ສຳລັບໃຜທີ່ເບິ່ງຄລິບນີ້ແລ້ວກໍຝາກກົດໄລ ກົດແຊ ກົດຕິດຕາມໃຫ້ຄອນນີແດ່ເດີ ເພື່ອເປັນກຳລັງໃຈໃຫ້ຄອນນີເຮັດຄລິບຕໍ່ໆໄປເນາະທຸກຄົນ. ຄລິບນີ້ກະບາຍບາຍເນາະ. ຢ່າລືມຄອມເມັນແດ່ເດີ ໃຜເບິ່ງຄລິບນີ້ຈົບບໍ່ ມີຄວາມຄິດເຫັນແນວໃດກັບໃຕ້ດິນເນາະ ຫຼືວ່າອານາຈັກໃຕ້ດິນຂອງປະເທດໄທ.